ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່ານະ. ຫຼັງຈາກທີ່ບ່າວຊີຫ່າງຫາຍມາຫຼາຍມື້ຫຼາຍວັນ ຫຼືວ່າຫຼາຍເດືອນເນາະ ມື້ນີ້ເນາະ ບ່າວຊີກໍມາອັດຄລິບລົງໃຫ້ FC ໄດ້ຮັບຮູ້ ແລ້ວກໍເຂົ້າໄປຮັບໄປຊົມຄລິບເລີຍເນາະ. ມື້ນີ້ກໍພາຄອບຄົວເນາະ ເຂົ້າໄຮ່ ດົນແລ້ວທີ່ບ່າວຊີບໍ່ໄດ້ເຂົ້າໄຮ່ ເນື່ອງຈາກວ່າບ່າວຊີເນາະ ເຈັບມືເນາະ ມືເບື້ອງຊ້າຍນີ້ເຮັດວຽກບໍ່ທັນໄດ້ເນາະ ຈັບຫຍັງບໍ່ໄດ້ເລີຍ. ມີແຕ່ວ່າຂຶ້ນມາຣີວິວໄຮ່ບ່າວຊີເນາະ ເປັນຈັ່ງໃດເນາະ ເຂົ້ານ້ຳ ຖາມປ່າເນາະ ບ່າວຊີກໍບໍ່ໄດ້ຂຶ້ນເບິ່ງເນາະ. ອີກຢ່າງບ່າວຊີກໍຂຶ້ນມາເບິ່ງແຫ້ວທີ່ບ່າວຊີເຮັດ ເພາະວ່າວານນີ້ເນາະ ເພາະໄປຫ້າງ ບໍ່ຮູ້ວ່າມັນຈະໝານຫຼືບໍ່ ມີແຕ່ທຸກຄົນນະສາມາດຕິດຕາມເລີຍ. ນີ້ນະ ນ້ອງຟ້າກັບລູກຊາຍນະ ລູກຊາຍຊວນເຂົ້າໄຮ່ ກໍເລີຍພາເພິ່ນເຂົ້າໄຮ່ ເປັນຄັ້ງແລກຂອງເພິ່ນເລີຍເນາະ. ໄປ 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 ຈັກໜ້ອຍກໍຮ້ອນແດດອີກ. ນີ້ເນາະ ທາງເຂົ້າຂຶ້ນໄຮ່ ມີແຕ່ຂຶ້ນຄ່ອຍເນາະ ເພາະໄຮ່ບ່າວຊີຢູ່ເທິງເນາະ ຕີນພູສຸດ ຈະມີແຫ້ວນະ ບ່າວຊີກະເຮັດແຫ້ວສາລະວັນເລີຍ ຢາມແຫ້ວແລ້ວກະເຂົ້າໄຮ່ໄປເລີຍ ໃຫ້ນ້ອງຟ້າເພິ່ນໄປກ່ອນ ແຕ່ເຮົາຕ້ອງຄ່ອຍໄປສັງເກດນະ ຢ້ານບາງທີງູມັນຖືກແຫ້ວນະ. ໂອ້ ນີ້ ທຸກຄົນກໍອາດຈະບໍ່ຄ່ອຍໄດ້ຄຸ້ນເຫັນເນາະ ສ່ວນຫຼາຍແມ່ນຈະເຮັດແຖວຕາມຊົນນະບົດນະ ແຫ້ວແບບນີ້. ຫຼັງໂຕນີ້ມັນລັ່ນນະ ແຕ່ວ່າບໍ່ເຫັນນະ. ວ້າ ມາຮອດໄຮ່ກໍຕົກໃຈນະ ຫຍ້າຂຶ້ນສູງຈົນວິດພຽງແອວ. ນີ້ແຫຼະ ໄຮ່ບ່າວສີກັບນ້ອງຟ້າ ພີ່ນ້ອງເອີຍ. ບ່າວສີກໍເປັນ ບ່າວສີຂຶ້ນຄັ້ງທຳອິດເນາະ ນັບແຕ່ບ່າວສີສັກເຂົ້າໄຮ່. ອີຫຍັງ? ເມື່ອຍບໍ່? ເມື່ອຍແຮງບໍ່? ບໍ່ ລູກຊາຍຢາກເຂົ້າໄຮ່. ໂອ້ ພີ່ນ້ອງ ເອົາຫຍ້າບໍ່ຢູ່ດອກ. ແຕ່ວ່າມັນຝົນບໍ່ຕົກເນາະ ແຫ້ງແລ້ງເນາະ ເຂົ້າຈະບໍ່ງາມ. ລູກບໍ່ໃສ່ໝວກ. ໃສ່ໝວກໄໝ ໄປເຮັດ ເສຍຫຍ້າໃຫ້ເດ້. ໂອ້ ພີ່ນ້ອງເອີຍ ເຂົ້າກໍບໍ່ງາມນະ ບັດຫຍ້າເຕັມໄຮ່. ລູກຊາຍມາເສຍຫຍ້າ. ສູ້ໆເດີ ເສຍຫຍ້າຊ່ວຍພໍ່ນະ ພໍ່ເຮັດບໍ່ໄດ້. ອ້າວ ອ້າວ. ຫາກໄປ. ຢູ່ຈອກໃຈໃດເນາະ ມາເວົ້າມາຄຸຍກັບບ່າວຊີເນາະ ເພາະວ່າບ່າວຊີມີເລື່ອງຢາກແຈ້ງໃຫ້ FC ໄດ້ຮັບຮູ້ເນາະ ກ່ຽວກັບບ່າວຊີບໍ່ໄດ້ເຄື່ອນໄຫວໃນໄລຍະ 2 ເດືອນຜ່ານມາເນາະ ວ່າບ່າວຊີໄປໃສແດ່ ຄືບໍ່ເຮັດຄລິບ. ມື້ນີ້ເນາະ ບ່າວຊີກະມີໂອກາດເນາະ ເລີຍມາກະຈ່າງແຈ້ງໃຫ້ຮູ້ນຳ ໄປນຳກັນເນາະພີ່ນ້ອງ. ຄືແຕ່ທຳອິດເນາະ ບ່າວຊີກະ ອັນນັ້ນ ເຮັດອັນນັ້ນເຮືອນຂອງລຸງເນາະ ຄືລຸງຈອຍເນາະ. ຫຼັງຈາກທີ່ມີຄລິບບ່າວຊີເຮັດແບບເປັນຄລິບມ້າງເຮືອນເຂົາເຈົ້າເນາະ ເຂົາເຈົ້າປະເຮືອນຫຼັງເກົ່າເນາະ ແລ້ວກະໄປສ້າງຈຸດໃໝ່ ແລ້ວກະບ່ອນໃໝ່ເນາະ. ບ່າວຊີກະເລີຍນັບແຕ່ນັ້ນມາເນາະ ບ່າວຊີກະບໍ່ໄດ້ເຮັດຄລິບເລີຍ ເພາະບ່າວຊີກະມັນຫຍຸ້ງຍາກຫຼາຍເນາະ ກະເລີຍໂຈະຊະຄລິບ. ຄິດວ່າກະເສຍດາຍເນາະ ເສຍດາຍເນາະ ແຕ່ວ່າເຮົາຄົນດຽວເນາະ ເຮັດບໍ່ທັນ. ຄັນເຮົາຊິໄປເຮັດຄລິບເປັນມື້ ກະສົງສານລຸງຈອຍເນາະ ບໍ່ມີຄົນເຮັດວຽກຊ່ວຍເພິ່ນເນາະ ເພາະວ່າຄົນໃນບ້ານເຂົາກະຄາວຽກຄາງານ ສັກເຂົ້າໄຮ່ ຮື້ໄຮ່ເນາະ ຜ່ານມາເນາະ ເຂົາເຈົ້າກະບໍ່ໄດ້ເຂົ້າໄປຊ່ວຍເນາະ ກະເລີຍມີແຕ່ພີ່ນ້ອງເຮົາຜູ້ເປັນຫຼານເຂີຍແນວນີ້ ເຮົາກະຈຳເປັນໄດ້ຊ່ວຍເພິ່ນເນາະ. ຄັນວ່າເຮົາບໍ່ຊ່ວຍກະບໍ່ມີຄົນຊ່ວຍເນາະ ກະເລີຍບໍ່ໄດ້ເຮັດຄລິບນັບແຕ່ນັ້ນມາເນາະ. ເຮົາເຮັດວຽກຊ່ວຍເພິ່ນກະຊິເຂົ້າ 2 ເດືອນກວ່າເນາະ ເຮົາເຮັດເຮືອນນີ້ແຫຼະ ບໍ່ໄດ້ເຮັດວຽກອື່ນເນາະ. ວຽກອື່ນນີ້ຄືວ່າສັກເຂົ້າໄຮ່ນີ້ ເຮົາກະໄດ້ໂຈະໃນເວລານັ້ນເນາະ ປະມານຫົກມື້ ແຕ່ວ່າບ່າວຊີກະບໍ່ໄດ້ອັດຄລິບລົງ ເນື່ອງຈາກວ່າບ່າວຊີຕ້ອງຂ້ຽວເຫັດເນາະ ບໍ່ມີເວລາຖ່າຍເນາະ ກະເລີຍບໍ່ຖ່າຍຊະ. ມັນຫຍຸ້ງມັນຍາກຫຼາຍ ຄິດວ່າໄປຈັ່ງຊັ້ນ ວຽກມັນຫຼາຍ ກະເລີຍບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງຮັບຊົມເນາະ ກ່ຽວກັບຊີວິດຂອງນ້ອງຟ້າກັບບ່າວຊີເນາະ. ຈົນຮອດມື້ນີ້ເນາະ ບ່າວຊີມີໂອກາດຂຶ້ນມາຖ່າຍຕອນເຂົ້າສູງພຽງນີ້ເນາະ ແຕ່ວ່າຫຍ້ານີ້ເຕັມໄຮ່ ບ່າວຊີມີໂອກາດມາຖ່າຍໃຫ້ FC ໄດ້ຮັບຊົມເນາະ ວ່າໄຮ່ຂອງບ່າວຊີກັບນ້ອງຟ້ານະ ເປັນຈັ່ງໃດ ມີການເຕີບໃຫຍ່ຂະຫຍາຍໂຕຫຼາຍສ່ຳໃດ. ຈົນຮອດປັດຈຸບັນນີ້ແລ້ວ ວຽກຂອງລຸງຫັ້ນຍັງບໍ່ທັນສຳເລັດ ກະຄືວ່າເຮົາເຮັດວົງກົບ ປະຕູນ້ອຍປະຕູໃຫຍ່ເນາະ ກະຄືວ່າປ່ອງອ່ຽມເນາະ ບໍ່ທັນໄດ້ສຳເລັດເທື່ອ ແຕ່ວ່າເຮົາຂຶ້ນແລ້ວ ແຕ່ບ່າວຊີກະບໍ່ໄດ້ອັດຄລິບ ເພາະວ່າລາວກະບໍ່ໄດ້ອີ່ຫຍັງດອກ ລາວຊື້ອັນນັ້ນເປັນປາເປັນຊີ້ນໝູຈາກຫວຽດນາມເນາະ ມາຕ້ອນ ກະເລີຍບໍ່ໄດ້ຖ່າຍ ມັນ ບ່າວຊີກະບໍ່ຢາກຖ່າຍ. ຈົນຮອດຊຸມື້ນີ້ລາວກະໄດ້ເລີ່ມເຮັດຄລິບຄືກັນເນາະ ບໍ່ຮູ້ວ່າຊ່ອງລາວແນວໃດເນາະ ເພາະວ່າຫຼາຍ ແບບມີບາງ FC ເນາະ ແບບເຂົາຄອມເມັນແຕ່ກ່ອນເນາະ ເຂົາຄອມເມັນຖາມຫາ ເປັນຫຍັງບ່າວຊີບ່າວຈອຍໄປໃສຄືບໍ່ເຮັດຄລິບ ແຕ່ວ່າດຽວນີ້ລາວເຮັດຄລິບຄືນນະ ລາວຊື້ໂທລະສັບໃໝ່. ບ່າວຊີກະບໍ່ມີຫຍັງຫຼາຍນະ ມີແຕ່ວ່າບ່າວຊີກະຂຶ້ນ ມາເບິ່ງເມຍເຮັດນີ້ແຫຼະ ຕົວເອງເຮັດບໍ່ໄດ້ນີ້ ຄືວ່າທຸກຄົນໄດ້ເຫັນນະ. ຫຼັງຈາກທີ່ບ່າວຊີເຮັດເຮືອນລາວສຳເລັດເນາະ ພໍດີມືບ່າວຊີກະໄປຖືກຈັບອັນນັ້ນບົ້ງເນາະ ບົ້ງມີພິດເນາະ. ບ່າວຊີກະບໍ່ຮູ້ຈັກບົ້ງຫຍັງ ມັນຢູ່ກົກໄມ້ເນາະ. ບ່າວຊີຈັບມາກະມັນຄືວ່າເຊີຍນະ ບ່າວຊີກະບໍ່ໄດ້ຮູ້ສຶກຫຍັງນະ. ຄືວ່າຜ່ານມາຕົວເອງກະເຄີຍຈັບມັນບໍ່ເປັນ ແຕ່ວ່າຊຸດນີ້ມັນເປັນແຮງຈົນບ່າວຊີເກືອບໃຈຈະຂາດເນາະ ເພາະວ່າມັນໄຂ່ຂຶ້ນພີ້ເນາະ ນີ້ ຈົນມັນຫຼອກອອກນີ້ ເພາະວ່າມັນໄຂ່ເບິດ ຈົນວ່າມັນຂຶ້ນໃສ່ຫົວໃຈເນາະ ເພາະມັນເຈັບຫັ້ນນະ. ແຕ່ວ່າດຽວນີ້ມັນອອກແລ້ວເນາະ ບໍ່ຮູ້ວ່າມັນຊິດີຫຼືອີກຈັກມື້ນະ ເພາະວ່າມັນເລິກແລ້ວມັນກິນຈົນມືສອງນິ້ວນີ້ ສອງນິ້ວນີ້ເຄື່ອນແບບບໍ່ທັນໄດ້ເນາະ ເຮັດຫຍັງບໍ່ໄດ້ ກະເລີຍລູກກະຢາກຂຶ້ນເບິ່ງໄຮ່ ກະເລີຍພາເພິ່ນຂຶ້ນ ແຕ່ວ່າກັບບ່າວຊີກະອີ່ຕົນເນາະ ອີ່ຕົນນ້ອງຟ້າເພິ່ນເຮັດວຽກຄົນດຽວ. ນັບແຕ່ບ່າວຊີເຈັບມືນີ້ກະຈົນຮອດມື້ນີ້ນີ້ກະໄດ້ປະມານ 10 ກວ່າມື້ເນາະ ແຕ່ວ່າບ່າວຊີຍັງເຮັດຫຍັງບໍ່ໄດ້ເນາະ ຊິຈັບຫຍ້າກະບໍ່ໄດ້ ເຮັດວຽກເບື້ອງນີ້ກະບໍ່ໄດ້ເນາະ ເພາະວ່າມັນຈັບບໍ່ໄດ້ ກະເລີຍບໍ່ເຮັດວຽກ. ຄັນວ່າມີແຕ່ວ່າເຮົາເສຍຫຍ້າຫັ້ນໄດ້ ແຕ່ວ່າໄຮ່ບ່າວຊີກັບນ້ອງຟ້າມັນເປັນຫຍ້າແຂງ ກະຄືວ່າຫຍ້າຄາ ແລ້ວກະອີ່ຫຍັງ ຫຍ້າອັນນັ້ນເນາະ ແຄມ ຕົ້ນແຄມ. ນອກນັ້ນຫັ້ນມີ ແຕ່ວ່າມັນກະເລີຍເຮັດຍາກ ຍັງບໍ່ທັນເຮັດບໍ່ໄດ້ເທື່ອນະ. ບ່າວຊີກະບໍ່ເຮັດ ປະໃຫ້ເພິ່ນເຮັດກະສົງສານເນາະ ເພາະວ່າເພິ່ນກະມີນ້ອງເນາະ ຫຼືວ່າເພິ່ນຕັ້ງຄັນເນາະ ໄດ້ 4 ເດືອນແລ້ວ. ບ່າວຊີສົງສານເພິ່ນເຮັດວຽກຄົນດຽວ ແຕ່ບ່າວຊີກະເຮັດຫຍັງບໍ່ໄດ້ ລົກໄກ່ຫຍັງກະເຮັດບໍ່ທັນແລ້ວຊ້ຳ. ໂຄງການລາວກະມາແຈ້ງຢາກໃຫ້ເຮັດ ບ່າວຊີມືນີ້ເຮັດຫຍັງບໍ່ໄດ້ ມືເບື້ອງດຽວນີ້ເຮັດຫຍັງບໍ່ໄດ້ນະ ມັນຍາກຫຼາຍ. ບ່າວຊີຈົນທໍ້ ຈົນເບິ່ງສະພາບເນາະ ຂອງບ່າວຊີຈ່ອຍນີ້ ບ່າວຊີຢູ່ແຕ່ໃນບ້ານໃນເຮືອນ ຄວາມມັນເມື່ອຍມັນເພຍ ຢາກກິນແຕ່ຂອງຫວານຂອງສົ້ມ ກະມັນບໍ່ມີເນາະ ເຮົາບໍ່ມີເງິນຊິຊື້ ກະເລີຍອົດຊະ ກິນກັບເຂົ້າກັບແຈ່ວໄປຈັ່ງຊັ້ນແຫຼະ ກະເລີຍເຮົາຈ່ອຍເຮົາຜອມ. ນີ້ ມື້ນີ້ກະບໍ່ທັນເຊົາເທື່ອ ບໍ່ຈັກຊິໄປຫາກິນ. ບ່າວຊີກະຢາກແຈ້ງໃຫ້ຮູ້ໄປນຳກັນເນາະພີ່ນ້ອງ. ແຕ່ວ່າຫຼັງຈາກນີ້ເນາະ ບ່າວຊີກະຊິພະຍາຍາມເຮັດຄລິບໃຫ້ທຸກຄົນໄດ້ຮັບຊົມຄືເກົ່າເນາະ ເຖິງວ່າຈະບໍ່ປົກກະຕິ ແຕ່ບ່າວຊີກະຊິພະຍາຍາມເຮັດໃຫ້ໄດ້ເນາະ ເພື່ອໃຫ້ FC ໄດ້ເຂົ້າ ໄດ້ຮັບໄດ້ຊົມເນາະ. ບ່າວຊີກະຢາກຝາກຝັງແດ່ໃຫ້ FC ທັງຫຼາຍເນາະ ບໍ່ວ່າຈະຢູ່ນອກ ຫຼືວ່າໃນກໍຕາມເນາະ ກະຊ່ວຍກົດຕິດຕາມ ຊ່ວຍແຊ ແລ້ວກະຊ່ວຍເປັນກຳລັງໃຈໃຫ້ບ່າວຊີແດ່ເດີ. ບ່າວຊີກະຢາກຝາກຝັງໃຫ້ທຸກຄົນເນາະ ໄດ້ຮັບຮູ້. ສຳລັບເລື່ອງທີ່ບ່າວຊີຈະເລົ່າກະເບິດທໍ່ນັ້ນເນາະ.